ະບາຍດີ ສະຫວັດດີຄັບພີ່ນ້ອງ ທີ່ໃຫ້ກຽດຕິດຕາມຊົມຊ່ອງນັດບ່າວອຸດົມໄຊຕາມເຄີຍພີ່ນ້ອງເນາະ. ເຊິ່ງວ່ານັດບ່າວອຸດົມໄຊກະຊິມາໃຫ້ຄຳຕອບເນາະ ຈາກ FC ທີ່ຖາມຫານ້ອງດາສາວລາວນັ້ນເອງເນາະ. ເຊິ່ງວ່ານ້ອງດາໄປໃສມາໃສເນາະ ເຊິ່ງວ່ານັດບ່າວອຸດົມໄຊກະບໍ່ໄດ້ບອກຈັກຄຳ ເພາະວ່າບໍ່ໄດ້ຣີວິວ ບໍ່ໄດ້ເບິ່ງ ບໍ່ໄດ້ເອົາລົງເນາະ ເພາະວ່ານັດບ່າວອຸດົມໄຊກໍຄາວຽກຫຍຸ້ງວຽກເນາະ ກໍເລີຍວ່າບໍ່ໄດ້ອັບເດດລົງໃຫ້ພີ່ນ້ອງເຮົາໄດ້ຕິດຕາມຊົມ ໃຫ້ພີ່ນ້ອງເຮົາເປັນຫ່ວງເປັນໃຍຖາມຫາກັບນ້ອງດາເນາະ. ຈັ່ງໃດກໍຂໍຂອບໃຈ ຂໍຂອບຄຸນເດີພີ່ນ້ອງທີ່ຕິດຕາມຊ່ອງນັດບ່າວອຸດົມໄຊ ແລະກະໃຫ້ກຳລັງໃຈກັບນ້ອງດາວເນາະ ແລະກະນ້ອງຫຸມ ແລະກະບ່າວເນື້ອເນາະ. ຈັ່ງຊັ້ນກະທາງທີມງານເຮົາເນາະ ຫຼາຍຄົນກະຊິຖາມຫາຢູ່ເນາະ ເພາະວ່ານັດບ່າວອຸດົມໄຊກະທາງທີມງານເຮົາກໍບໍ່ໄດ້ລົງຄລິບເນາະ ຕ່າງໃຜຕ່າງໄປ ໃຜໄປມັນເນາະ ຕ່າງຫາເງິນຫາຄຳເນາະ ດີ້ນລົນເນາະ ເພື່ອການຢູ່ລອດພີ່ນ້ອງເນາະ. ຖ້າວ່າບໍ່ດີ້ນລົນກະຖືວ່າຢູ່ບໍ່ລອດເນາະພີ່ນ້ອງເນາະ. ໄດ້ຈັກຄລິບສອງຄລິບກໍພໍດີໃຈເນາະ ກະບໍ່ໄປດົນເນາະ ເພາະວ່າປີໃໝ່ກໍຈະໄດ້ມາພົບພໍ້ກັນອີກເທື່ອໜຶ່ງພີ່ນ້ອງເນາະ ຈະໄດ້ຄົບໜ້າຄົບຕາອີກເທື່ອໜຶ່ງເນາະພີ່ນ້ອງເນາະ. ເຊິ່ງວ່ານັດບ່າວອຸດົມໄຊກະຊິເອົາພາບບັນຍາກາດຂອງບ້ານນ້ອງດາວ ແລະກະໃຫ້ພີ່ນ້ອງເຮົາຕິດຕາມຊົມໄປພ້ອມກັນວ່າບ້ານນ້ອງດາວເປັນຈັ່ງໃດເນາະ ນ້ອງດາວໄປຫຍັງ ເຮັດຫຍັງເນາະ ເພື່ອໃຫ້ໄດ້ຄຳຕອບໃຫ້ກັບພີ່ນ້ອງ FC ທຸກທ່ານທີ່ລໍຄອຍເນາະ. ຈັ່ງຊັ້ນກໍເຮົາຕິດຕາມໄປພ້ອມກັນເດີພີ່ນ້ອງ ຈົນກວ່າຈົນສຸດທ້າຍພຸ້ນແຫຼະເນາະພີ່ນ້ອງ. ດຽວນະ ນີ້ພີ່ນ້ອງກໍມາພໍ້ກັບນ້ອງດາວແລ້ວເດີພີ່ນ້ອງເນາະ. ສະບາຍດີເດີພີ່ນ້ອງ. ມື້ນີ້ນ້ອງດາວຊິຕຽມໂຕໄປໃສນີ້ເນາະ? ຊິອອກເດີນທາງໄປໃສນີ້? ຊິອອກເດີນທາງໄປທາງໃດ? ໄປ ໜ້າຄົບຕາລະເດີ. ອ້າວ ທັກທາຍສະບາຍດີ ສະບາຍດີລູກ ສະບາຍດີ ສະບາຍດີ. ນີ້ມາພໍ້ກັບນ້ອງດາວແລ້ວພີ່ນ້ອງ ກັບນ້ອງສາວເພິ່ນເນາະ. ເຫັນແຕ່ງໂຕແຕ່ເຊົ້າ ຊິໄປໃສນີ້ເນາະ? ຈະອອກເດີນທາງ ຈະອອກເດີນທາງໄປຊື່ນະ ຈຸດໝາຍປາຍທາງເດ້ ຮູ້ບໍ່ວ່າຊິໄປ? ຍັງບໍ່ຮູ້ ເນາະ. ອໍ ດຽວນີ້ຖືວ່າຮູ້ວ່າຕົວເອງຈະໄປທຳງານແມ່ນບໍ່? ໂດຍ ໄປທຳງານຝັ່ງລາວ ຫຼືວ່າຝັ່ງພີ່ນ້ອງຝັ່ງໄທເນາະ? ກໍຍັງບໍ່ແນ່ໃຈ ບໍ່ແນ່ໃຈ ແຕ່ວ່າລັບໄປແມ່ນລັບໄປທາງໃດ? ໄທ. ໂອ້ ລັບໄປທາງໄທພີ່ນ້ອງເອີຍ ແຕ່ວ່າບໍ່ຮູ້ໝ່ອງຊິໄປແມ່ນບໍ່? ໂທ ພຸ້ນ. ນີ້ພີ່ນ້ອງ ອັນນີ້ກໍຊິເປັນເຮືອນນ້ອງດາວເນາະ ຖືວ່າເພິ່ນກໍຊິໄດ້ ນ້ອງດາວ ພີ່ນ້ອງຮັກຫຼາຍຄົນຫຼາຍທ່ານທີ່ຖາມຫານ້ອງດາວເນາະ ເພາະວ່າເປັນຫຍັງນ້ອງດາວຄືວ່າຫາຍໄປໃສ ຫາຍໂຕໄປໃສເນາະ? ກໍນີ້ແຫຼະນະຄຳຕອບພີ່ນ້ອງເອີຍ ຄຳຕອບທີ່ພີ່ນ້ອງ FC ມັກຖາມຫາພີ່ນ້ອງ ກໍສິ່ງນີ້ແຫຼະເນາະພີ່ນ້ອງ ທີ່ເຮັດໃຫ້ FC ມີຄຳຖາມຂຶ້ນມາເນາະພີ່ນ້ອງເນາະ ກໍວ່າທຸກມື້ນີ້ກຳລັງເນາະ ກຳລັງຊິເຮັດເນາະ ກຳລັງຈະຕິດເພດານນັ້ນເອງເນາະພີ່ນ້ອງເນາະ. ນີ້ພີ່ນ້ອງ ເບິ່ງນີ້ເນາະ ອັນນີ້ຊິເປັນກຳລັງຕິດເພດານເນາະ ກ ເພດານທາງນອກພີ່ນ້ອງ. ນີ້ ພີ່ນ້ອງ. ໂອ້ ສຸດຍອດພີ່ນ້ອງເອີຍ. ນ້ອງດາວກະໄປທຳງານຢູ່ທີ່ພີ່ນ້ອງຝັ່ງໄທເນາະ ເພື່ອຊິນຳເງິນມາຝາກມາໃຫ້ພໍ່ແມ່ໄດ້ຕິດກະເບື້ອງເນາະ ຫຼືວ່າຕິດເພດານເນາະ ດ້ານເທິງພີ່ນ້ອງເນາະ ດ້ານ ກະຖືວ່າເລີ່ມຕົ້ນແຕ່ໄດ້ 5-6 ວັນແລ້ວເນາະ ພີ່ນ້ອງເນາະ. ພີ່ນ້ອງ ນີ້ພີ່ນ້ອງ ນີ້ຊ່າງ ນາຍຊ່າງເດ້ນີ້ ນາຍຊ່າງຕິດເພດານພີ່ນ້ອງ. ກະໄທບ້ານເຮົານີ້ແຫຼະ ກະເປັນພີ່ນ້ອງອີກເນາະ ເປັນພີ່ນ້ອງກັນເນາະ ພີ່ນ້ອງ ກະເພິ່ນກະລັກສະນະໄປຊ່ວຍນ້ອງດາວຫັ້ນແຫຼະເນາະ ບໍ່ແມ່ນວ່າຈ້າງ ແລ້ວກໍມັນບໍ່ແມ່ນເນາະ ກໍມັນກໍຄືກັບບ້ານດຽວກັນ ກໍເລີຍວ່າຊ່ວຍກັນໄປແຫຼະເນາະ. ນີ້ ລາຄາກະບໍ່ຖືກບໍ່ແພງ ພໍດີ ພໍດີສ່ຳນີ້ແຫຼະເນາະ. ແຕ່ວ່າບໍ່ຮູ້ນ້ອງດາວຈະເອົາຫ່ວງໃດໝ່ອງໃດ ກະມາໃຊ້ຈ່າຍກະຍັງບໍ່ຮູ້ເທື່ອເນາະ. ອັນນີ້ນັດບ່າວອຸດົມໄຊຈະມາຣີວິວໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເນາະ ວ່ານ້ອງດາວຫາຍໂຕຫາຍເນື້ອໄປໃສເນາະ. ຄຳຕອບກໍຢູ່ແຖວນີ້ແຫຼະເນາະພີ່ນ້ອງ ເຫັນບໍ່? ງາມບໍ່? ເອີ ພີ່ນ້ອງ ຫຼັງຈາກທີ່ວ່າສຳເລັດເສັດສິ້ນນີ້ແລ້ວເນາະ ບ່າວອຸດົມໄຊກໍຊິເອົາ ເພາະວ່າດຽວນີ້ຈະຕິດຂ້າງນອກກ່ອນເນາະ ອ້ອມອັນນີ້ກ່ອນ. ຫຼັງຈາກຕິດອ້ອມລຽບຮ້ອຍແລ້ວ ກະຊິໄປຕິດເຂົ້າໄປໃນເນາະ ກະນັດບ່າວອຸດົມໄຊກໍຈະມາອັບເດດອີກເທື່ອໜຶ່ງ ໃຫ້ພີ່ນ້ອງເຮົາໄດ້ຕິດຕາມນຳກັນພີ່ນ້ອງ. ນີ້ ຫຼັງຈາກນ້ອງດາວໄປ ນ້ອງດາວກໍໄດ້ປູກຜັກມີໄວ້ເດ້ພີ່ນ້ອງເອີຍ ເຮັດສວນໄວ້ ປາດໂທ້ ພໍ່ແມ່ເພິ່ນກໍໄດ້ປູກ ເຫັນບໍ່? ປູກຜັກໄວ້ ເດືອນ 4 ນ້ອງດາກໍຊິກັບເຮືອນເດ້ພີ່ນ້ອງ ສົງການເນາະພີ່ນ້ອງເນາະ ເພິ່ນຈະໄດ້ກັບເຮືອນກັບຊານເນາະ. ນີ້ ນີ້ກໍຊິເປັນເຮືອນແຕ່ກີ້ເນາະ ຂະຫຍາຍມາລົງມານີ້ເນາະ. ມັນກໍຫຼາຍຄຳຕອບ ຫຼາຍຄຳຖາມພີ່ນ້ອງ ທີ່ວ່າພີ່ນ້ອງເຮົາມັກຖາມຫາ ກໍສະດວກສະບາຍໃນການຢູ່ອາໄສຂອງນ້ອງດາວເດ້ພີ່ນ້ອງເນາະ. ນີ້ກໍຊິມີເຄືອ ຜັກຮາກນີ້ນະ ນີ້ ເຫາະລາມກໍຢູ່ໃນເຮືອນຄົວ ຍໍມືອອກມາຈັບເຂົ້າໃສ່ເລີຍ. ອັນນັ້ນກໍຊິເປັນໝາກເຂືອພີ່ນ້ອງ. ໂອ້ ລູກໝາກເຂືອເປັນລູກຫຼາຍພີ່ນ້ອງເອີຍ. ນັ້ນ ອັນນີ້ກໍຊິເປັນສວນທາງມີຜັກປ້ອມ ປາດ ຄວາມງາມ ພີ່ນ້ອງ ເຮືອນນ້ອງດາວພີ່ນ້ອງ. ໂອ້ ອັນນີ້ກໍຊິເປັນນ້ຳ ເມື່ອກ່ອນຊິໄດ້ໄປອາບຢູ່ຫ້ວຍຢູ່ທ່າເດ້ພີ່ນ້ອງ ດຽວນີ້ນ້ຳອອກມາແລ້ວ. ເດືອນພຶດສະພາຫາເດືອນມິຖຸນາກໍຊິໜ້າຊິຂາດນ້ຳ ເພາະວ່ານ້ຳແຫ້ງເນາະ ຮ້ອນຫຼາຍ ນ້ຳແຫ້ງພີ່ນ້ອງເນາະ. ນັດບ່າວອຸດົມໄຊກະຊິມາຝາກມາຕ້ອນອັນນີ້ແຫຼະເນາະພີ່ນ້ອງເນາະ. ກໍຖືວ່າພີ່ນ້ອງມັກຖາມວ່າ ໂອ້ ພີ່ນ້ອງ FC ເພິ່ນມັກຖາມວ່າເປັນຫຍັງໄດ໋ ຄິດຮອດນ້ອງດາວວ່າຊີ້ ກໍຊິເອົາຄຳຕອບນີ້ມາໃຫ້ເນາະ. ນ້ອງດາວກຳລັງໄປຫາເງິນທຳງານຢູ່ຝັ່ງໄທຢູ່ເນາະ ຢູ່ກຸງເທບ ຈັກຢູ່ໝ່ອງໃດກໍບໍ່ຮູ້ເທື່ອເນາະ. ນັດບ່າວອຸດົມໄຊກໍບໍ່ເຄີຍໄປຈັກເທື່ອ ກຸງເທບ ຈັກມັນເປັນແນວໃດ. ເພິ່ນເອົາເສົາລົງລຸ່ມ ຫຼືເອົາເສົາຂຶ້ນເທິງກໍບໍ່ຮູ້ເທື່ອເນາະ. ຈັກໄຟຟ້າມັນໄປທາງໃດມາທາງໃດ ທາງລົດມັນໄປຈັກເສັ້ນກໍບໍ່ຮູ້ເນາະ ຈັກເສັ້ນຈັກສາຍກໍບໍ່ຮູ້ ເວລາກັບເວລາມາກໍບໍ່ຮູ້ເນາະ. ບໍ່ໄດ້ໄປຮອດເທື່ອພີ່ນ້ອງເນາະ ມີແຕ່ໄປຢາມຫຼວງຕາຢູ່ທີ່ບຸລີລຳເນາະ. ໄປທາງຂອນແກ່ນ ອຸດອນ ແລ້ວກະໜອງຄາຍເນາະ ມາທາງພຸດໄທສົງ ໄປທາງພຸ້ນແຫຼະ ໄປທາງສຸລິນພີ່ນ້ອງເນາະ. ໄດ້ໄປຢູ່ເນາະທາງນັ້ນເນາະ ແຕ່ວ່າທາງອີສານໃຕ້ໄດ້ໄປເນາະ ເພາະວ່າທາງນີ້ຍັງບໍ່ທັນໄປເທື່ອເນາະ. ອັນນີ້ກະນ້ອງດາວກໍຈະໄປຊອກເງິນຊອກຄຳເນາະ ໄປເອົາແຮງງານຕົວເອງໄປໃຊ້ໃນຝັ່ງໄທ ເພື່ອເອົາເງິນມາໃຫ້ຝາກພໍ່ຝາກແມ່ເຮັດເຮືອນເຮັດຊານແບບນີ້ເນາະ. ຫຼັງຈາກສຳເລັດເສັດສິ້ນແລ້ວ ນ້ອງດາວກໍຊິໄດ້ກັບບ້ານກັບຊ່ອງ ຮູ້ກໍບໍ່ຮູ້ເທື່ອເນາະ ພີ່ນ້ອງ. ອັນນີ້ ໂອ້ ແມ່ນ້ອງດາວຢູ່ເຮືອນເດ້ພຸ້ນ ແມ່ນ້ອງດາວຢູ່ໃນພຸ້ນ. ພີ່ນ້ອງມັກຖາມຫາ ກຳລັງດັງໄຟຢູ່ພຸ້ນ ເຫັນນະ ແກງກິນຢູ່. ປາດໂທ້ ໜຶ້ງເຂົ້າປໍໄຟ ແມ່ນບໍ່? ແໝ່ ສະບາຍດີ. ສະບາຍດີ. ເອົາ ນີ້ກໍເປັນແມ່ນ້ອງດາວ ກໍເປັນພີ່ສາວຂອງນັດບ່າວອຸດົມໄຊ ພີ່ນ້ອງເນາະ. ນີ້ ອັນກຳລັງເຮັດຫຍັງນີ້? ອໍ ໂອ້ ກຳລັງໜຶ້ງເຂົ້າແລງເດ້ເນາະ. ປາດໂທ້ ໂທ້ ໃສ່ ໂອ້ ແມ່ນ້ອງດາວກໍຢູ່ກັບນ້ອງຫຼ້າ ນ້ອງສາວຫຼ້ານັ້ນອີກຜູ້ໜຶ່ງເນາະ ຊື່ນ້ຳຫວານເນາະພີ່ນ້ອງ. ເພິ່ນກະນອນຫຸ້ມຫູເນາະ. ພີ່ນ້ອງ ກະຖືວ່າສືບຕໍ່ກັນໃນການບອກຄຳວ່າພີ່ນ້ອງ ອັນນີ້ຈະເປັນປະຕູເຂົ້າເນາະ. ປະຕູເຂົ້າຢູ່ໃນນີ້ ນ້ຳບ່າວອຸດົມໄຊກໍຈະບໍ່ໄດ້ເຂົ້າ ເພາະວ່າເປີດບໍ່ໄດ້ເນາະ ເພາະວ່າມັນຊິເປັນຫຍັງ ເປີດໄດ້ອະ ບໍ່ໄດ້ອະ. ລອງໄປເປີດເບິ່ງເດີພີ່ນ້ອງ. ໃສ່ກະແຈ. ໂອ້ ໄດ້ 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 ໄດ້. ນີ້ ພີ່ນ້ອງ ຢູ່ໃນນີ້ກໍຊິເປັນສີຊົມພູເນາະ. ນ້ອງດາວມັກສີຊົມພູແບບນີ້ເນາະ. ນີ້ ຢູ່ຂ້າງໃນຍັງບໍ່ທັນອັນນັ້ນເທື່ອເນາະ ຍັງບໍ່ທັນຕິດເພດານເທື່ອພີ່ນ້ອງ. ຍັງຈາງປາງຢູ່ພີ່ນ້ອງເອີຍ. ນີ້ ອັນນີ້ນ້ອງດາວກໍຢາກໃຫ້ພໍ່ແມ່ຕົວເອງເຮັດເປັນຢູ່ຈັກຫ້ອງ. ອັນນີ້ຊິເປັນຫ້ອງພໍ່ປູ່ຂອງນ້ອງດາວ ອັນນີ້ກໍຊິເປັນຫ້ອງພໍ່ຫ້ອງແມ່ເພິ່ນເນາະ. ອັນນີ້ກໍຊິເປັນຫ້ອງຂອງນ້ອງຊາຍມັນເນາະ ຊິເປັນຫ້ອງຂອງນ້ອງຊາຍເພິ່ນ ແລ້ວກໍຊິເປັນຫ້ອງຂອງນ້ອງດາວຕົວນີ້ເນາະ ຄັນນີ້ເນາະ. ໂອ້ ພີ່ນ້ອງ ນີ້ ລວມທັງໝົດກໍມີສີ່ຫ້ອງພີ່ນ້ອງເນາະ ຄວາມກວ້າງເນາະ. ນີ້ພີ່ນ້ອງ ອັນນີ້ກໍຊິເປັນຕູ້ເຢັນເດ້ພີ່ນ້ອງ ຕູ້ເຢັນ. ອັນນີ້ກໍແມ່ນພີ່ນ້ອງ FC ເພິ່ນມອບໃຫ້ບໍ ກໍບໍ່ຮູ້ເດ້ ລືມລະ ເພິ່ນໃຫ້ຕິນີ້ເນາະ ໜ້າຊິແມ່ນລະເນາະພີ່ນ້ອງເນາະ. ເພິ່ນກໍຊິຊັບພອດໃຫ້ກໍບໍ່ຮູ້ເນາະ ເປັນນ້ຳຈິດນ້ຳໃຈເພິ່ນໃຫ້ ດ້ວຍຄວາມຮັກຄວາມແພງ ຄວາມເມດຕາໃຫ້ກັບນ້ອງດາວເນາະ ອີກນ້ຳໃຈໜຶ່ງເນາະ. ແລ້ວກະເຮືອນນີ້ກວ່າຈະແລ້ວນີ້ກໍຊິມີຜູ້ໃຫຍ່ໃຈບຸນເນາະ ບໍ່ວ່າພີ່ນ້ອງຝັ່ງໄທ ບໍ່ວ່າພີ່ນ້ອງທາງຝັ່ງສະຫະລັດອາເມລິກາເນາະ ທາງ USA ເນາະ ທາງໃດກໍມີເນາະ ລ້ວນແລ້ວແຕ່ທີ່ເປັນ FC ນ້ອງດາວ ທີ່ຊັບພອດນ້ອງດາວຈົນກວ່າເຮືອນໄດ້ທາສີແບບນີ້ ໄດ້ຕິດເພດານເນາະ. ໂອ້ ຖືວ່າກໍດີໃຈເນາະ ນັດບ່າວອຸດົມໄຊກໍດີໃຈນຳເນາະ ທີ່ວ່າຫຼານໄດ້ປະສົບຜົນສຳເລັດໃນໜ້າທີ່ການງານ ແລ້ວກໍອີກມຸມໜຶ່ງທີ່ນ້ອງດາວເພິ່ນກະບໍ່ຍອມແພ້ພີ່ນ້ອງເນາະ ເພິ່ນກະໄປເສຍສະຫຼະໄປຊອກເງິນຫາຄຳອີກເນາະ. ໄດ້ 4 ປີເດ້ພີ່ນ້ອງເນາະ ເພິ່ນໄປເນາະ ກໍບໍ່ແມ່ນແນວງ່າຍເນາະ ເພິ່ນກໍໄປໄດ້ 4 ປີເນາະ. ປີທີໜຶ່ງເພິ່ນຈະໄປປີໜຶ່ງ ແລະ ປີສອງເພິ່ນກໍກັບມາ ປີນີ້ເພິ່ນກໍຈະໄປອີກປີໜຶ່ງ ແລະ ປີສອງຈະໄດ້ກັບມາຕື່ມອີກເທື່ອໜຶ່ງ. ຊ່ວງສົງການພີ່ນ້ອງເພິ່ນຈະໄດ້ກັບມາເນາະ ພີ່ນ້ອງເນາະ. ຈັ່ງໃດເພິ່ນກັບມານັ້ນກໍຊິໄດ້ພໍ້ນຳເພິ່ນເນາະ ພີ່ນ້ອງເນາະ. ງາມບໍ່ເພດານພີ່ນ້ອງເອີຍ ນີ້ສຸດຍອດບໍ່? ເພດານອັນນີ້ນີ້ ຢູ່ບ້ານນີ້ບໍ່ເຄີຍມີເດ້ພີ່ນ້ອງ ຄັ້ງແລກເດ້ເນາະ ທີ່ນ້ອງດາວມັກພີ່ນ້ອງ. ຖືວ່າບ້ານແລກ ເຮືອນທຳອິດເນາະ ເຮືອນແລກ ຄັ້ງແລກທີ່ວ່າມີເພດານແບບນີ້ເນາະພີ່ນ້ອງເນາະ. ອັນນີ້ຊິເປັນໜ້າທາງເນາະພີ່ນ້ອງ ອັນນີ້ກໍຊິເປັນຕູບເສົາຮົ່ມຂອງນ້ອງດາວເນາະ. ອັນນີ້ກໍຊິເປັນເສັ້ນທາງເນາະ ໃກ້ໆເສັ້ນທາງພີ່ນ້ອງເນາະ ນີ້ເສັ້ນທາງ ເຊິ່ງວ່າເພິ່ນກໍໄດ້ລາດຢາງເປັນທີ່ຮຽບຮ້ອຍແລ້ວ ຈະບໍ່ໄດ້ມີຂີ້ຝຸ່ນ. ນ້ອງດາວມາຊຸດນີ້ຈະໄດ້ຕື່ນອົກຕື່ນໃຈ ກໍເລີຍດີໃຈທີ່ໄດ້ຮັບທາງດີ ໄດ້ທ່ຽວທາງດີ ທາງລາດຢາງແລ້ວພີ່ນ້ອງເນາະ ເປັນທີ່ຮຽບຮ້ອຍແລ້ວ. ພີ່ນ້ອງ ອັນນີ້ກໍຊິເປັນໜ້າບ້ານຂອງນ້ອງດາວເດີພີ່ນ້ອງ ກໍຊິມີໝາກມະລະກໍເນາະ ໝາກຫຸ່ງນັ້ນເອງເນາະ. ຕໍ່ໜ້າບ້ານເພິ່ນ ກໍອັນນີ້ກໍຈະເປັນທາງໜ້າບ້ານເນາະ ເມື່ອກີ້ຊິໄປທາງນັ້ນກໍຊິເປັນທາງຫຼັງບ້ານພີ່ນ້ອງເນາະ. ໂອ້ ລວມລາຍຄາບ້ານນີ້ກໍໝົດຫຼາຍເດ້ພີ່ນ້ອງ ຫຼາຍເຕີບພີ່ນ້ອງເນາະ. ສຸດຍອດພີ່ນ້ອງເອີຍ ງາມອີ່ຫຼີພີ່ນ້ອງ. ອີ່ຫຼີອາລາ ພີ່ນ້ອງເອີຍ. ແນ່ ເສັ້ນທາງນ້ອງດາວຂຶ້ນມາເຮືອນ ພີ່ນ້ອງ. ອັນນີ້ເສັ້ນທາງປູກເປັນຕົງເປັນທີ່ຮຽບຮ້ອຍ ຄືບໍ່ແມ່ນ ຂໍໂທດເນາະ ເສັ້ນທາງລາດຢາງ ພີ່ນ້ອງ. ນ້ອງດາວຊິໄດ້ໃຈແລ້ວເນາະ ໄດ້ຫຼິ້ນສົງການເຕັມທີ່ເຕັມຮ້ອຍແລ້ວເນາະ. ພີ່ນ້ອງ ຈັ່ງໃດ ຮະ ເອົາລະພີ່ນ້ອງເນາະ ຖືວ່າສຸດທ້າຍນີ້ ຄລິບນ້ອງດາວທີ່ນ້າບ່າວນົດຊອບໄປຣີວິວບ້ານເພິ່ນກໍໄດ້ຈົບພຽງແຕ່ສ່ຳນີ້ເນາະພີ່ນ້ອງເນາະ. ຖ້າຫາກຖືກອົກຖືກໃຈກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບຊ່ອງນ້າບ່າວອຸດົມໄຊ ແລະກະນ້ອງດາວເພິ່ນເນາະ. ພີ່ນ້ອງ ຄຳຕອບກໍຄື ນ້ອງດາວຫັ້ນໄປທຳງານພີ່ນ້ອງ ເພື່ອໃຫ້ໄດ້ກ້ອນເງິນກ້ອນຄຳ ແຕ່ລະເດືອນ ແຕ່ລະບາດແຕ່ລະສະຕາງ ເພື່ອສົ່ງໃຫ້ພໍ່ແມ່ເຮັດເຮືອນເຮັດຊານໃຫ້ຈົນກວ່າຈະສຳເລັດເນາະພີ່ນ້ອງເນາະ. ຊິໄດ້ມີເຮືອນງາມເຮືອນດີຄືເພິ່ນ ຈະໄດ້ຢູ່ເຮືອນງາມເນາະ. ເພາະວ່າດຽວນີ້ນ້ອງດາວກໍຈະໜ້າຈະດີໃຈ ເພາະວ່າໄດ້ມີຄັນເທິງເພິ່ນລາດຢາງມາຮອດບ້ານ ກາຍບ້ານກາຍເຮືອນ ເປັນທາງດີແລ້ວພີ່ນ້ອງ ບໍ່ໄດ້ດົມຂີ້ຝຸ່ນອີກຕໍ່ໄປແລ້ວເດີພີ່ນ້ອງເນາະ. ຖ້າວ່າພີ່ນ້ອງ FC ຫາກຢາກມາທ່ຽວມາຢາມກໍມາໄດ້ເນາະ. ເສັ້ນທາງນັບມື້ກໍໜ້າຈະປັບປຸງດີຂຶ້ນ ພາກລັດເພິ່ນເນັ້ນໃສ່ແຕ່ເສັ້ນທາງໃຫ້ການຄົມມະນາຄົມ ເພື່ອໃຫ້ສະດວກໃນການໄປມາຫາສູ່ກັນເນາະພີ່ນ້ອງເນາະ. ຈັ່ງຊັ້ນ ຖ້າຫາກຖືກອົກຖືກໃຈກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບຊ່ອງນ້າບ່າວທັງທີມງານ ແລະກໍໃຫ້ກຳລັງໃຈທາງນ້ອງດາວກັນໄດ້ເດີພີ່ນ້ອງເນາະ. ສຸດທ້າຍນີ້ນ້າບ່າວໄຊກໍກ່າວຄຳວ່າ ສະບາຍດີ ສະບາຍດີຄັບພີ່ນ້ອງ ພົບພໍ້ໃນຄລິບຕໍ່ໄປເນາະ.